ວິທີສ້າງເພຈ ກ່ອນອື່ນໃຫ້ເຂົ້າເຟສບຸກ ຫຼື ໃຫ້ເຂົ້າບ່ອນຈ້ຳເມັດນີ້ ແລ້ວຫຼັງຈາກນັ້ນໃຫ້ທຸກຄົນເຂົ້າເພຈ ກົດເຂົ້າເພຈ ແລ້ວກະເລື່ອນສ້າງເພຈໃໝ່ ສ້າງເພຈໃໝ່ແລ້ວ ໂຕນີ້ກໍຄືປ້ອນຊື່ເພຈທີ່ເຮົາຕ້ອງການ. ຍົກຕົວຢ່າງ ເຮົາໃສ່ຊື່ແບບໃດ ຂາຍເຄື່ອງອອນລາຍຕ່າງໆ ເຮົາກໍພິມ. ໂອເຄ ແນະນຳດິນໃຫ້ທຸກຄົນ. ໂອເຄ ໂຕນີ້ສຳຄັນເນາະ ກໍຄືຊື່ເພຈ ຫຼືວ່າເອີ້ນວ່າໜ້າຮ້ານຂອງພວກເຮົາ. ໂອເຄ ແນະນຳດິນໃຫ້ທຸກຄົນ ດິນງາມທຳເລດີ. ສຳລັບໂຕລຸ່ມນີ້ກໍຄືໝວດໝູ່ ໝວດໝູ່ໝາຍຄວາມວ່າເຮົາຂາຍກ່ຽວກັບຫຍັງ ປະເພດຫຍັງ ສິນຄ້າໝວດໃດ. ໂອເຄ ໂຕນີ້ກໍຄືອະສັງຫາລິມະຊັບ. ໂອເຄ ກໍຄືເພຈນີ້ເນາະ ເຮົາກໍຂຽນຄຳອະທິບາຍ ສ້າງເພື່ອຫຍັງ. ໂອເຄ ສ້າງເພື່ອເຮັດຫຍັງ ເພື່ອຂາຍເຄື່ອງຂາຍຂອງອອນລາຍ ກໍຂຽນໄປ ແຕ່ເພື່ອໃຫ້ມັນສົມບູນ. ໂອເຄ ສົນໃຈແລ້ວກໍທັກຫາໄດ້ເລີຍ. ຂຽນເບີໂທ ຂຽນເບີຕິດຕໍ່ ເບີວັອດແອັບ ຂຽນໃສ່ນີ້ ເພາະວ່າມັນຈະຢູ່ໜ້າ ໂອເຄ ໜ້າຫຼັກຂອງເພຈ. ຫຼັງຈາກນັ້ນໃຫ້ທຸກຄົນກົດຄຳວ່າສ້າງເພຈເລີຍ. ກົດສ້າງເພຈ ກົດສ້າງເພຈ. ໂອເຄ ມັນຈະເປັນໜ້າຕ່າງແບບນັ້ນເນາະ. ຫຼັງຈາກນັ້ນມັນຈະເດ້ງເຂົ້າມານີ້ ຖ້າເຮົາບໍ່ມີເວັບໄຊ ເຮົາກໍບໍ່ຕ້ອງໃສ່ເວັບໄຊ. ໂອເຄ ເຮົາກໍປ້ອນເບີໂທໃສ່. ລະຫັດຂອງປະເທດລາວມັນ 856 ບວກ 856 ແລ້ວກໍປ້ອນເບີໂທ ເບີວັອດແອັບກໍໄດ້ເນາະ ປ້ອນໃສ່. ໂອເຄ ເບິ່ງໃຫ້ມັນຄົບ. ຫຼັງຈາກນັ້ນໃຫ້ທຸກຄົນເລື່ອນລົງມາຈີເມວ. ໂອເຄ ຂຽນຈີເມວໃສ່. ພະຍາຍາມຂຽນໃຫ້ມັນລະອຽດເດີ ເພາະວ່າເວລາເຮົາໄປໂຄສະນາ ຍິງໂຄສະນາ ຄົນຈຶ່ງເຫັນຫຼາຍ. ປ້ອນໃຫ້ມັນລະອຽດ ທີ່ຢູ່ ປ້ອນທີ່ຢູ່. ກໍລະນີທີ່ເຮົາຢູ່ບ້ານໃດເມືອງໃດ ເຮົາກໍສາມາດປ້ອນໃສ່ໄດ້. ບ້ານຢູ່ປັດຈຸບັນ. ບ້ານ ເມືອງ ແຂວງ. ເມືອງ ອັນນີ້ເລື່ອນລົງ. ໂອເຄ ເມືອງ ກະລະຫັດໄປສະນີໂຕນີ້ ຖ້າເຮົາຢູ່ຕ່າງແຂວງ ເຮົາກະເບິ່ງ ພິມຢູ່ໃນກູເກີວ່າລະຫັດໄປສະນີລາວ ກະພິມໄປ ແລ້ວເຮົາກະມາເລືອກລະຫັດໄປສະນີ ແລ້ວເຮົາກະມາເລືອກວ່າຈຸດທີ່ເຮົາຢູ່ແມ່ນຈຸດໃດ ລະຫັດແນວໃດ ເຮົາກະມາປ້ອນໃສ່. ໂອເຄ ຫຼັງຈາກນັ້ນ ກໍລະນີໂຕນີ້ເນາະ ຖ້າວ່າເຮົາເປີດຕະຫຼອດເວລາ ເຮົາກໍເປີດໃສ່ຕະຫຼອດເວລາ. ຖ້າເຮົາເປີດຕັ້ງແຕ່ 8 ໂມງຫາ 10 ໂມງ ເຮົາກໍກຳນົດເວລາຢູ່ນີ້. ຫຼັງຈາກນັ້ນເຮົາກໍກົດຖັດໄປ. ໂອເຄ ກົດຖັດໄປເລີຍ. ຮອດຂັ້ນຕອນໂຕນີ້ກໍຄືໃສ່ຮູບພາບ ເພີ່ມຮູບພາບ ຮູບສິນຄ້າທີ່ເຮົາຕ້ອງການທີ່ຈະໃສ່. ຫຼັງຈາກນັ້ນໃສ່ສຳເລັດແລ້ວ ເລືອກຮູບທີ່ງາມ ແລ້ວກໍຖັດໄປ. ໂຕນີ້ກໍຄືກັນເນາະ ໂຕນີ້ເປັນເບີທີ່ເຊື່ອມກັບວັອດແອັບ ເຮົາກໍປ່ຽນລະຫັດ ລະຫັດປະເທດລາວ 856 ຖ້າເຮົາຢູ່ປະເທດລາວ ເຮົາກໍຕັ້ງປະເທດລາວນີ້ໃສ່ ແລ້ວກໍປ້ອນເບີແອັບໃສ່ ໃສ່ 20 ໄປເດີ ໃສ່ 20. ໂອເຄ ຫຼັງຈາກນັ້ນ ຖ້າປ້ອນແລ້ວ ເຮົາກໍມາກົດເອົາລະຫັດ ເຂົາເຈົ້າຈະສົ່ງມາທາງ WhatsApp ຕິກເຂົ້າທາງ WhatsApp. ໂອເຄ ມີແຕ່ລໍຖ້າ ຖ້າເຂົາສົ່ງມາທາງ WhatsApp ແລ້ວເຮົາກໍເອົາລະຫັດຫັ້ນມາປ້ອນໃສ່ນີ້. ລະຫັດ ໂອເຄ ຫົກຕົວເລກ ຢືນຢັນ ກົດຢືນຢັນປຶບ ເລື່ອນລົງ. ໂອເຄ ເຫັນບໍ່ ມັນຈະເດ້ງເຂົ້າເປັນ WhatsApp ແລ້ວຫຼັງຈາກນັ້ນໃຫ້ຕິກຄຳວ່າຖັດໄປ ເລື່ອນລົງອີກ ຖັດໄປອີກ. ໂອເຄ ດຽວຕົວນີ້ປິດໄວ້ ປິດໄວ້. ໂອເຄ ຫຼັງຈາກນັ້ນກົດຮຽບຮ້ອຍເລີຍ. ໂອເຄ ກົດຮຽບຮ້ອຍ ຖືວ່າສຳເລັດເນາະ. ມີແຕ່ລໍຖ້າໂພສສິນຄ້າໄດ້ເລີຍ ເຂົ້າເພຈເນາະ. ເຮົາສາມາດໄປແກ້ໄຂບ່ອນຕັ້ງຄ່າຫັ້ນ ສ້າງໂພສ ເຮົາໄປຍິງແອັດໂຄສະນາ ຫຼື ໂພສຮູບພາບ ເຮົາກໍມາໂພສຢູ່ນີ້ເລີຍ ວິດີໂອ ຄລິບຣຽວ ຄລິບສັ້ນ ໄລຟ໌ສົດ.